ສະບາຍດີທຸກທ່ານທີ່ເຂົ້າມາຮັບຊົມກັນໃນຄລິບນີ້. ຄລິບນີ້ຂ້ອຍຈະມາສອນວິທີການສະໝັກເປີດສ້າງລາຍໄດ້ຈາກຢູທູບເບີໃນປະເທດລາວ ແລະກະພີ່ນ້ອງຊາວໄທກໍສາມາດເບິ່ງໄດ້ເນາະ, ຖືວ່າມັນກໍຄ້າຍຄືກັນເນາະ. ຄລິບນີ້ຂ້ອຍຈະມາສອນຂັ້ນພື້ນຖານເນາະ, ຖືວ່າເປັນຂັ້ນເລີ່ມຕົ້ນ ຂັ້ນເລີ່ມຕົ້ນມືໃໝ່ເນາະ, ວ່າຈະຕັ້ງຄ່າການປັບແຕ່ງຊ່ອງ ການເລີ່ມຕົ້ນເຮັດຢູທູບເບີໃນປະເທດລາວ ແລະ ປະເທດໄທກັນ. ຄລິບຕໍ່ໄປຂ້ອຍຈຶ່ງຈະມາສອນວິທີການໃສ່ບັນຊີທະນາຄານ ຫຼືວ່າວິທີຮັບເງິນຈາກຢູທູບເນາະ, ວ່າຈະໃສ່ບັນຊີທະນາຄານແນວໃດ ຈະເຮັດແນວໃດເພື່ອໄດ້ເງິນຈາກຢູທູບເບີໃນປະເທດລາວເນາະ. ໃຜທີ່ວ່າເຂົ້າມາໃໝ່ກໍຢ່າລືມກົດຕິດຕາມ ແລະ ກົດກະດິ່ງ ມີສາລະດີໆໃໝ່ເນາະ ຈະໄດ້ບໍ່ພາດຊົມກັນເນາະ. ໂອເຄ ສຳລັບວິທີການສະໝັກເປັນຢູທູບເບີ ວ່າມີວິທີແນວໃດກໍໄປເບິ່ງກັນເລີຍ. ໂອເຄ ມາທີ່ກູເກີນໄດ້ເລີຍເນາະ. ປຶ້ງ ຫຼັງຈາກນັ້ນໃຫ້ມາທີ່ ຫຼືວ່າເຂົ້າໄປທີ່ google.com ກໍໄດ້ນະ google.com ເນາະ. ກໍໃຫ້ທ່ານນັ້ນເຂົ້າສູ່ລະບົບນີ້ເນາະ. ປຶ້ງ ຫຼັງຈາກນັ້ນ ໃຫ້ທ່ານມາທີ່ສ້າງບັນຊີນີ້ເນາະ. ມາທີ່ສ້າງບັນຊີນີ້ເນາະ. ເຮົາກໍເລີ່ມສ້າງບັນຊີເອົາເລີຍເນາະ. ຖ້າທ່ານໃດມີອີເມວ ມີລະຫັດຜ່ານ ມີອີເມວແລ້ວກໍບໍ່ຈຳເປັນຈະໄປສ້າງເນາະ. ໃຫ້ເຂົ້າໄປທີ່ອີເມວ ເບີໂທ ໃສ່ພາສເວີດເຂົ້າໄປເລີຍເນາະ. ເຮົາບໍ່ມີ ເຮົາກໍສ້າງບັນຊີໃໝ່ເນາະ ເປັນການສ່ວນຕົວນີ້ເນາະ. ໂອເຄ ທີນີ້ເຮົາກໍມາເລືອກໃສ່ຊື່ເນາະ. ຊື່ເຮົາກໍຊິໃສ່ແນວໃດກໍໄດ້ນະ. ສົມມຸດວ່າຂ້ອຍຊິໃສ່ຊື່ແບບນີ້ເນາະ ແລ້ວກໍອັນນີ້ຂະຫຍາຍ ຈະໃສ່ແນວໃດກໍໄດ້ນະ. ໃສ່ XAPP ທີນີ້ ຕົວນີ້ມັນຈະລັນອັດຕະໂນມັດເນາະ ວ່າໃຫ້ເປັນຈີເມວຂອງເຮົາເລີຍເນາະ ທີ່ຢູ່ຈີເມວຂອງເຮົາ ຫຼືວ່າເຮົາຈະລົບຖິ້ມແລ້ວກໍໃສ່ໃໝ່ ຫຼືວ່າຊິເຕີມໃສ່ໃໝ່ກໍໄດ້ເນາະ. ມັນຈະເປັນຊື່ຈີເມວຂອງເຮົາເນາະ ຫຼືວ່າເຮົາເຕີມ 1 ເຂົ້າໄປກໍໄດ້ເນາະ. ຫຼັງຈາກນັ້ນເຮົາກໍເລືອກໃສ່ລະຫັດຜ່ານເນາະ. ລະຫັດຜ່ານນີ້ໃຫ້ໃສ່ຄົບແປດໝາຍເລກເນາະ ຂຶ້ນຕົ້ນຈະດ້ວຍຕົວພິມໃຫຍ່ ແລ້ວກໍຕົວພິມນ້ອຍ ແລ້ວຈຶ່ງຕົວເລກເນາະ ຕົວພິມນ້ອຍ ຕົວພິມໃຫຍ່. ທີນີ້ຂ້ອຍຈະໃສ່ລະຫັດເຂົ້າໄປເນາະ ເລີ່ມໃສ່ຕົວພິມໃຫຍ່ກ່ອນເນາະ. ມາອັນທີສອງ ອັນຕົວລຸ່ມໃຫ້ຢືນຢັນ ກໍໃສ່ລະຫັດຜ່ານຄືເກົ່າ ຄືຕົວເທິງນີ້ເນາະ ເຮົາກໍໃສ່ໄປເລີຍ ໃສ່ຄືກັນເລີຍເນາະ. ຫຼັງຈາກນັ້ນກໍໃຫ້ກົດຄຳວ່າຖັດໄປນີ້ເນາະ. ໂອເຄ ທີນີ້ມັນຈະໃຫ້ໃສ່ໝາຍເລກໂທລະສັບເນາະ ເຮົາກໍໃສ່ໝາຍເລກໂທລະສັບໄປເລີຍເນາະ. ຫຼັງຈາກນັ້ນ ເມື່ອເຮົາໃສ່ໝາຍເລກໂທລະສັບແລ້ວເນາະ ເຮົາກໍເລືອກວັນເດືອນປີເກີດໄດ້ເລີຍເນາະ. ໂອເຄ ຫຼັງຈາກນັ້ນກໍມາເລືອກເພດເນາະ. ຫຼັງຈາກນັ້ນກະໃຫ້ທ່ານມາທີ່ກົດຖັດໄປນີ້ເນາະ ເຂົ້າໄປເລີຍ ປຶ້ງ. ທີນີ້ມັນຈະໃຫ້ຢືນຢັນຕົວຕົນເນາະ ວ່າມັນແມ່ນເຮົາແທ້ບໍ່ເນາະ. ບັນທຶກລະຫັດຜ່ານໃໝ່ ອັນນີ້ແນະນຳວ່າຈະບໍ່ໃຫ້ບັນທຶກເນາະ ເຮົາຈື່ເອົາ ພຽງແຕ່ເຮົາຈົດຈຳເອົາແລ້ວກໍຈະດີກວ່າເນາະ. ທີນີ້ເຮົາກໍ ມາທີ່ສົ່ງນີ້ເນາະ. ທີນີ້ທາງກູເກີເຂົາຈະສົ່ງລະຫັດມາໃຫ້ເຮົາເນາະ. ເຮົາກໍກົດຢືນຢັນໄປເລີຍເນາະ, ພິມລະຫັດຕາມທີ່ເຂົາສົ່ງມານີ້ເນາະ. ເມື່ອເຮົາໄດ້ລະຫັດທີ່ເຂົາສົ່ງມາແລ້ວເນາະ, ເຮົາກໍກົດການຕວດສອບນີ້ເນາະ. ປຶ້ງ ຫຼັງຈາກນັ້ນເຮົາກໍໄປທີ່ໃຊ່ ฉันเข้าร่วม ຕົງນີ້ເນາະ. ຫຼັງຈາກນັ້ນກໍມາທີ່ເຫັນດ້ວຍນີ້ເນາະ. ໂອເຄ ທີນີ້ກໍໝາຍຄວາມວ່າເຮົາມີບັນຊີໄປຮຽບຮ້ອຍແລ້ວເນາະ. ທີນີ້ເຮົາກໍໄປເລີ່ມໄປປັບແຕ່ງຊ່ອງຂອງເຮົາເນາະ ເມື່ອເຮົາມີບັນຊີແລ້ວເນາະ. ຫຼັງຈາກນັ້ນກໍໃຫ້ມາທີ່ນີ້ເນາະ ແລ້ວໃຫ້ທ່ານເລືອກເພີ່ມບັນຊີນີ້ເນາະ. ຕົວນີ້ເປັນລະຫັດໂທລະສັບເຮົາຊື່ໆເນາະ, ປົດລັອກໂທລະສັບເຮົາຊື່ໆເນາະ. ຫຼັງຈາກນັ້ນເຮົາກໍລັອກອິນດ້ວຍອີເມວຂອງເຮົາເນາະ. ເມື່ອໃສ່ຈີເມວຮຽບຮ້ອຍແລ້ວເນາະ, ກໍໃຫ້ທ່ານນັ້ນມາທີ່ຖັດໄປນີ້ເນາະ. ແລ້ວກໍໃສ່ລະຫັດຜ່ານຂອງທ່ານໄປເນາະ. ຫຼັງຈາກນັ້ນໃຫ້ກົດຖັດໄປເນາະ. ມັນວ່າຍິນດີຕ້ອນຮັບ ເຮົາກໍຍອມຮັບໄປ. ໂອເຄ ຫຼັງຈາກນັ້ນກໍມາທີ່ ທີ່ວ່າ youtuber.com ຫຼືວ່າໜ້າແລກກໍໄດ້ເນາະ. ໜ້າແລກຕົວນີ້ເນາະ, ເຂົ້າໄປເລີຍ ປຶ້ງ. ຫຼັງຈາກນັ້ນເຮົາກໍໄປທີ່ລົງຊື່ເຂົ້າໃຊ້ງານຢູທູບນີ້ເນາະ. ທີນີ້ມັນຈະເດ້ງອອກມາແນວນີ້ ໃຫ້ເຮົາໃສ່ບັນຊີອື່ນນີ້ອີກຄັ້ງໜຶ່ງເນາະ. ເລືອກບັນຊີທີ່ເຮົາຕັ້ງຫັ້ນເນາະ, ໃສ່ໄປເລີຍ. ຫຼັງຈາກນັ້ນກໍໃຫ້ກົດທີ່ຖັດໄປນີ້ເນາະ. ໂອເຄ ມັນຈະໃຫ້ໃສ່ລະຫັດຜ່ານ ເຮົາກໍໃສ່ໄປເລີຍເນາະ. ໂອເຄ ຫຼັງຈາກນັ້ນກໍກົດທີ່ຖັດໄປອີກຄັ້ງໜຶ່ງເນາະ. ໂອເຄ ແລ້ວມັນຈະອອກມາໃນໜ້ານີ້ເນາະ. ທີນີ້ໃຫ້ເຮົາມາທີ່ສ້າງຊ່ອງນີ້ເນາະ ຫຼືວ່າທ່ານຈະມາໃນຕົວນີ້ ແລ້ວກໍເລືອກຄຣີເອເຕີສະຕູດິໂອນີ້ເນາະ. ແລ້ວມາທີ່ສ້າງຊ່ອງນີ້ເນາະ ປຶບ. ໂອເຄ ທີນີ້ມັນຈະໃຫ້ເຮົາໃສ່ຄີເວີດ ໃສ່ຊື່ເນາະ. ເຮົາຈະໃສ່ຕາມນີ້ກໍໄດ້ ຫຼືວ່າເຮົາຈະປ່ຽນໃສ່ແນວໃດກໍໄດ້ເນາະ ສອງອັນນີ້ເນາະ. ຫຼືວ່າຂ້ອຍຈະປ່ຽນເນາະ. ທີນີ້ໃຫ້ກົດສ້າງຊ່ອງນີ້ໄດ້ເລີຍເນາະ ປຶບ. ໂອເຄ ເປັນທີ່ຮຽບຮ້ອຍເນາະ ສຳລັບການສ້າງຊ່ອງຢູທູບເນາະ. ທີນີ້ເຮົາຈະມາຕັ້ງຄ່າກັນເນາະ ສຳລັບທີ່ວ່າເຮົາສ້າງຊ່ອງທຳອິດແລ້ວເນາະ ເຮົາຕ້ອງມາທີ່ໜ້າແດັຊບອດນີ້ເນາະ ໜ້າເດັສທັອບນີ້ເນາະ. ສັງເກດມັນຈະມີຍອດວິວເນາະ ເຮົາກໍຕ້ອງອັບໂຫຼດວິດີໂອມາຫຍັງລົງເນາະ ຜູ້ຕິດຕາມນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າມາທີ່ຊ່ອງນີ້ເນາະ ຄລິກເຂົ້າໄປເນາະ ປຶບ. ມາເຖິງຂັ້ນການປັບແຕ່ງຊ່ອງເນາະ ຫຼືວ່າໃຫ້ທ່ານນັ້ນມາທີ່ຊ່ອງນີ້ເນາະ. ສຳລັບຄົນລາວເນາະ ກ່ອນອື່ນໝົດໃຫ້ເຮົາໄປທີ່ຢືນຢັນນີ້ກ່ອນເນາະ ໄປທີ່ຢືນຢັນນີ້ກ່ອນເນາະ ສຳຄັນຫຼາຍເນາະ. ໂອເຄ ການຢືນຢັນນີ້ແມ່ນໃຫ້ໃສ່ໝາຍເລກໂທລະສັບຂອງເຮົາເນາະ ເລືອກປະເທດຂອງເຮົາເນາະ ປຶບ ແລ້ວກໍເລືອກ ມັນຈະມີສອງອັນໃຫ້ເລືອກເນາະ, ແຕ່ເລືອກເປັນສົ່ງຂໍ້ຄວາມເອົາເນາະ, ສົ່ງຂໍ້ຄວາມໃຫ້ເຮົາເນາະ, ຕິກ. ຫຼັງຈາກນັ້ນ ໃຫ້ເຮົາໃສ່ເບີໂທລະສັບຂອງເຮົາກ່ອນເນາະ. ໂອເຄ, ຫຼັງຈາກນັ້ນກໍໃຫ້ທ່ານກົດຄຳວ່າສົ່ງນີ້ເນາະ. ທີນີ້ກູເກີນກໍຈະສົ່ງຂໍ້ຄວາມມາເນາະ, ເຮົາກໍໃຫ້ພິມຕົວເລກລະຫັດຫົກໝາຍເລກຫັ້ນໃສ່ໃນທີ່ຊ່ອງວ່າງນີ້ເນາະ, ຊ່ອງວ່າງນີ້ເນາະ. ຈາກນັ້ນເຮົາກໍກົດສົ່ງໄດ້ເລີຍເນາະ ເພື່ອຢືນຢັນຕົວຕົນເນາະ. ມັນຈະບອກວ່າຢືນຢັນແລ້ວເນາະ, ດຳເນີນການຕໍ່ເນາະ. ທີນີ້ເຮົາມາທີ່ຮູບໂປຣໄຟລ໌ຂອງເຮົານີ້ເນາະ, ມາຄຣີເອເຕີສະຕູດິໂອຄືເກົ່າເນາະ. ແລະ ມາຂັ້ນຕອນນີ້ເນາະ, ໃຫ້ມາທີ່ຊ່ອງອີກຄັ້ງໜຶ່ງເນາະ. ຫຼັງຈາກນັ້ນໃຫ້ມາທີ່ຂັ້ນສູງອັນນີ້ເນາະ, ມາທີ່ຂັ້ນສູງນີ້ເນາະ, ຈະອະທິບາຍກໍລະນີມາໃນບັນຊີນີ້ເນາະ, ຖ້າວ່າໃສ່ລາວມັນຈະບໍ່ສາມາດເປີດສ້າງລາຍໄດ້ ແລະ ບໍ່ສາມາດຮັບເງິນໄດ້ເນາະ. ສຳລັບຢູທູບມັນຈະບໍ່ອະນຸມັດໃຫ້ໄດ້ເນາະ. ວິທີແກ້ໄຂກໍຄືໃຫ້ເຮົາມາທີ່ບ່ອນນີ້ນີ້ເນາະ, ບ່ອນປະເທດລາວນີ້ເນາະ. ແລ້ວມາເລືອກປະເທດທີ່ວ່າໃຫ້ບໍລິການເປີດສ້າງລາຍໄດ້ນີ້ເນາະ. ປະເທດລາວມັນຈະບໍ່ໃຫ້ເປີດສ້າງລາຍໄດ້ໄດ້ເນາະ, ແຕ່ວ່າເຮົາສາມາດໃຊ້ເປັນປະເທດໄທໄດ້ ແລະ ສາມາດຮັບເງິນຢູ່ລາວໄດ້ເນາະ. ໂອເຄ, ອັນນີ້ຖືວ່າເປັນປະສົບການໜຶ່ງທີ່ວ່າຂ້ອຍເຄີຍຜິດພາດມາແລ້ວເນາະ, ຂ້ອຍກໍເປີດຊ່ອງໃໝ່ອີກ ກໍຖືວ່າຜ່ານ 100% ແລ້ວເນາະ. ຖືວ່າກໍດີ ຮູ້ສຶກດີໃຈຫຼາຍເນາະ. ເຮົາກໍໄປເລືອກປະເທດໄທນີ້ເນາະ, ປຶບ ໂອເຄ, ທີນີ້ເນາະ ກໍໃຫ້ໃສ່ຄີເວີດນີ້ເນາະ, ເຮົາໃສ່ຈັ່ງໃດກໍໄດ້ເນາະ ເພື່ອໃຫ້ຄົ້ນຫາສະບາຍເນາະ. ສົມມຸດເນາະ, ທີນີ້ກໍໃຫ້ກົດບັນທຶກໄດ້ເລີຍເນາະ. ຖ້າເຮົາໃສ່ເປັນລາວ ມັນຈະບໍ່ອະນຸມັດໃຫ້ເປີດການສ້າງລາຍໄດ້ຈາກຢູທູບໄດ້ເນາະ, ເຮົາຕ້ອງໃສ່ເປັນປະເທດທີ່ເຂົາອະນຸມັດເນາະ. ຫຼັງຈາກນັ້ນໃຫ້ກົດບັນທຶກເນາະ, ປຶບ. ໃນຈຸດນີ້ເນາະ ຂໍອະທິບາຍເພີ່ມເຕີມເນາະ, ປະເທດທີ່ໃຫ້ບໍລິການໃຫ້ເປັນປະເທດໄທເນາະ ແລະ ໃນບັນຊີເຊື່ອມໂຍງກູເກີນແອັດເຊນ ເວລາຮັບເງິນໃຫ້ເປັນປະເທດລາວເນາະ, ມັນຈະແຕກຕ່າງກັນຢູ່ບ່ອນນີ້ເນາະ. ແຕ່ວ່າເຮົາໃຊ້ເປັນປະເທດໄທ ໃນບັນຊີກູເກີນແອັດເຊນກະໄດ້ຄືກັນ, ແຕ່ວ່າເຮົາຈະຫຍຸ້ງຍາກເວລາການຮັບເງິນຈາກຢູທູບເນາະ, ເຮົາຕ້ອງໃຊ້ເປັນປະເທດລາວເນາະ ເວລາເຮົາຈະສະໝັກເນາະ, ແລ້ວຈຶ່ງມາລົງຄລິບຕາມຫຼັງໃຫ້ເບິ່ງອີກຕື່ມເນາະ ອັນນັ້ນເນາະ. ສຳລັບປັບແຕ່ງໂຕນີ້ແລ້ວເນາະ, ເຮົາກໍມາທີ່ໜ້າເດັສທັອບເນາະ ອີກຄັ້ງໜຶ່ງເນາະ. ທີນີ້ເຮົາກໍໄປທີ່ຊ່ອງນີ້ເນາະ. ໂອເຄ, ຫຼັງຈາກນັ້ນເຮົາກໍມາປ່ຽນຮູບໂປຣໄຟລ໌ນີ້ເນາະ, ປຶບ ມາທີ່ແກ້ໄຂນີ້ເນາະ, ປຶບ ຮູບພາບທີ່ທ່ານຕ້ອງການເລີຍເນາະ. ສົມມຸດວ່າຂ້ອຍຈະເລືອກອັນນີ້ເນາະ. ໂອເຄ, ຫຼັງຈາກນັ້ນກະກົດທີ່ນີ້ໄດ້ເລີຍ. ໂອເຄ, ຖືວ່າຮຽບຮ້ອຍໄປເນາະ ຂັ້ນຕອນການເລີ່ມຕົ້ນຊ່ອງເນາະ. ທີນີ້ໜ້າທີ່ຂອງເຮົາກໍຄືຕັດຕໍ່ວິດີໂອ ແລ້ວກໍອັບໂຫຼດລົງຢູທູບ ໃຫ້ມີຍອດຜູ້ຕິດຕາມ 1000 ຄົນຂຶ້ນໄປ ແລະ ໃຫ້ມີຊົ່ວໂມງຮັບຊົມ ຫຼືວ່າເວລາຮັບຊົມວິດີໂອຂອງເຮົາທຸກໆວິດີໂອທີ່ເຮົາລົງໃນຊ່ອງຂອງເຮົານີ້ ໃຫ້ມັນຮອດ 4000 ຊົ່ວໂມງເນາະ ແລະ ຢູທູບຈຶ່ງຈະອະນຸມັດໃຫ້ເຮົາເປີດສ້າງລາຍໄດ້ໄດ້ເນາະ. ຖືວ່າມັນກະບໍ່ມີຫຍັງຍາກເນາະ, ມີແຕ່ວ່າເຮົາອັບຄລິບລົງທຸກມື້ທຸກມື້ ມີຍອດວິວຍອດຕິດຕາມຂຶ້ນຕາມເກນຂອງມັນ ແລ້ວກະເຮົາບໍ່ໄປເອົາຄລິບຂອງຄົນອື່ນມາລົງ, ເຮົາເຮັດຄລິບດ້ວຍໂຕຂອງເຮົາເອງເນາະ ຖືວ່າຜ່ານເນາະ. ແລ້ວກະເຮົາຈະຮູ້ແນວໃດວ່າເຮົາມີຍອດຕິດຕາມເທົ່າໃດເທົ່າໃດເນາະ, ເຮົາກໍມາເບິ່ງຢູ່ທີ່ນີ້ກໍໄດ້ເນາະ. ລາຍລະອຽດທີ່ວ່າເຮົາຢາກຮູ້ວ່າຍອດຊົ່ວໂມງຮັບຊົມຂອງເຮົາມັນມີຈັກຊົ່ວໂມງ ໃຫ້ເຮົາມາດາວໂຫຼດ ແລະ ຕິດຕັ້ງຢູທູບສະຕູດິໂອອັນນີ້ເນາະ. ຖ້າເປັນໂທລະສັບ iPhone ກໍໃຫ້ໄປໂຫຼດ App Store ທີ່ App Store ໄດ້ເນາະ. ຖ້າເປັນ Samsung ຫຼືວ່າລະບົບ Android ກໍມາໂຫຼດທີ່ Google Play ນີ້ເນາະ. ເມື່ອເຮົາດາວໂຫຼດມາແລ້ວ ເຮົາກໍລົງຊື່ເຂົ້າໃຊ້ ລົງຊື່ເຂົ້າໃຊ້ຕາມ Gmail ລະຫັດຜ່ານທີ່ເຮົາສະໝັກຫັ້ນເນາະ ຕາມລະຫັດ password ຕາມ Gmail ຂອງເຮົານີ້ເນາະ. ແລ້ວເຮົາກໍມາເບິ່ງວ່າເວລາຮັບຊົມເນາະ ນີ້ ມັນຊິເວລາໃນການຮັບຊົມມີຈັກນາທີເນາະ ມັນຈະເປັນ 4,000 ຊົ່ວໂມງ ແລະ 4,000 ຊົ່ວໂມງນີ້ມັນ ກົດຂອງ YouTube ຄື 4,000 ຊົ່ວໂມງເນາະ ເທົ່າໄປ 240,000 ນາທີເນາະ ຕົວເທິງຫັ້ນເນາະ. ແລະ ຜູ້ຕິດຕາມເນາະ ຈຳນວນຜູ້ຕິດຕາມຕອນນີ້ມັນຈະບໍ່ຂຶ້ນເນາະ ເພາະວ່າເຮົາເລີ່ມສ້າງຊ່ອງໃໝ່ ມັນຈະມີຢູ່ນີ້ເນາະ. ເມື່ອມັນຄົບ 204,000 ນາທີແລ້ວ ແລະ ມີຜູ້ຕິດຕາມຮອດ 1,000 ຄົນ ມັນຈະສົ່ງອີເມວມາແຈ້ງເຕືອນເຮົາວ່າເຮົາຜ່ານກົດແລ້ວບໍ່ ຫຼືວ່າເຮົາສາມາດເປີດສ້າງລາຍໄດ້ໄດ້ແລ້ວ ຫຼືວ່າບໍ່ໄດ້ ມັນກໍຈະຢູ່ທີ່ການເຮົາລົງເຮັດຄລິບເນາະ. ຖ້າວ່າເຮົາບໍ່ເອົາຄລິບຂອງຄົນອື່ນມາລົງ ມັນກໍຈະຜ່ານ ຈະອະນຸມັດໃຫ້ເຮົາເປີດສ້າງລາຍໄດ້ໄດ້ເນາະ. ຖ້າວ່າເຮົາເຮັດດ້ວຍຕົວຂອງເຮົາເອງເນາະ ມັນກໍຈະໄດ້. ຖ້າວ່າເຮົາໄປເອົາຄລິບຂອງຄົນອື່ນມາລົງ ມັນກໍໂອກາດຈະໄດ້ມັນກໍມີໜ້ອຍ. ສຳລັບຄລິບນີ້ກໍມີພຽງສ່ຳນີ້ເນາະ. ສຳລັບຄລິບນີ້ກໍຂໍຝາກໄວ້ພຽງເທົ່ານີ້ເນາະ. ໃຜທີ່ວ່າເຂົ້າມາໃໝ່ກໍຢ່າລືມກົດຕິດຕາມ ແລະ ກົດກະດິ່ງ ມີສາລະດີໆໃໝ່ເນາະ ຈະໄດ້ບໍ່ພາດຊົມກັນເນາະ. ຖ້າເຫັນວ່າຄລິບນີ້ມີປະໂຫຍດກໍຢ່າລືມກົດແຊໃຫ້ຄົນທີ່ທ່ານຮັກ ເພື່ອໃຫ້ຮູ້ ແລະ ເປັນທິດທາງໃນການເປັນຢູທູບເບີໃນອະນາຄົດໄດ້ເນາະ. ໂອເຄ ຂໍຂອບໃຈ.